ບໍ່ເອົາ ຮ້ອງໃສ່ຫູແຕກພຸ້ນແຫຼະ. ມັນຄືມັກຈັ່ງຊັ້ນບໍ? ເວົ້າດີບໍ່ມັກເດ້. ຄັນເປັນພະເຈົ້າຟ້າງຸ່ມນີ້ ຝ່າມືຟາດຫູມັນແລ້ວ. ເຢັດແມ່ ສູເປັນຫຍັງສູບໍ່ຕື່ນ ແມ່ນບໍ່? ມັນເປັນຈັ່ງຊັ້ນຕົວະ. ເຢັດແມ່ ສູເປັນເຊື້ອເປັນສາຍກູ ຄືມາຂີ້ຂ້າຕາຂາວແຕ່ ຟາດກົກຫູຫັ້ນ ວ່າ. ພວກໄປເປັນກໍໃຫ້ມັນໄປ ເປີດໜ້າມັນ ພວກມັນໄປເປັນຫັ້ນນະ. ລຸງໂພເອີຍ ເປີດໜ້າມັນ ເປີດອອກມາ. ພວກໃດບໍ່ເປັນກໍຮ່ວມມືກັນ ເທົ່ານັ້ນແຫຼະ. ຟາດກົກຫູໂລດມັນຈະໄດ້ ແມ່ນບໍ່ນ້ອງຈັນທະວີ? ສະບາຍດີໂຮມແຈັກ. ໂອ້ ມັນເວົ້າກັບລາວນີ້ ມັນເວົ້າຍາກຂະໜາດໃດ? ຂ້ອຍກໍບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ເຄີຍຮູ້ເຄີຍເຫັນ ຈະມັນປຶກມັນໜາ ໜາແທ້ໆ ປຶກແທ້ໆ. ມັນເກີດຜິດຊາດບໍ່ກູນີ້ເຫີ? ພວກຕາຂາວເວົ້າແຮງໆກໍບໍ່ໄດ້ ເວົ້າແຮງມັນກໍວ່າແຮງ ເວົ້າຄ່ອຍມັນກໍວ່າຄ່ອຍ. ຈັກຊິເວົ້າແນວໃດກັບມັນຫຍັງວະ? ໂພດເດ້. ເອົາລະ ມື້ນີ້ເລື່ອງລາວເອົາຈົບເທົ່ານີ້ກ່ອນ. ຕໍ່ໄປເຂົ້າປະເດັນ ສົງຄາມໃນຢູເຄຣນໄມ່ຈົບ ບໍ່ມີວັນຈົບ. ເຊເລັນສກີປະຕິເສດຍົກໄຄຣເມຍໃຫ້ບັກໂປຕີນ. ໂດນັລ ທຣຳຜິດຫວັງ ພໍ່ຕູ້ທຣຳຜິດຫວັງວ່າຈະໄດ້ສັນຕິພາບໄວໆ. ພໍ່ຕູ້ທຣຳຈະຍົກໄຄຣເມຍ ຍົກດິນແດນສີ່ແຄວ້ນໃຫ້ຣັດເຊຍ ເພື່ອຈະໄດ້ຂຸດບໍ່ແຮ່ແຮ່ເອີດ ແຮ່ເອີດທັງຫຼາຍ. ແຕ່ວ່າເຊເລັນສກີປຶກສາຫາລືກັບຢູໂຣບແລ້ວ ໂນ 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 ຢຸດຕິ ຢຸດຍິງ 30 ວັນກ່ອນ ແລະ ຈັ່ງຄ່ອຍເວົ້າກັນເລື່ອງການເຈລະຈາ. ເປັນຫຍັງເຊເລັນສກີຈັ່ງກ້າເວົ້າດັ່ງນັ້ນກັບໂດນັລ ທຣຳແບບນັ້ນ? ເຊເລັນສກີດອນແຄອາເມລິກາແລ້ວຕອນນີ້ພີ່ນ້ອງ ດອນແຄເຈດີ ແວນໄປແລ້ວ ເຊເລັນສກີນະ. ເພາະວ່າທະຫານຂອງເຊເລັນສກີກ້າຫານຕໍ່ສູ້ ຈັດການເຂົ້າໄປທຳລາຍສາງອາວຸດຂອງບັກໂປຕີນ 200,000 ໂຕນພີ່ນ້ອງ 200,000 ໂຕນ ອາວຸດທຸກຊະນິດຢູ່ໃນທີ່ນັ້ນໝຸ່ນອຸຍປຸ້ຍ. ນອກຈາກນັ້ນແລ້ວ ທະຫານຂອງບັກໂປຕີນຖືກຈັບ ຖືກຕາຍໃນແນວໜ້າ ໃນແນວໜ້າໃນຕອນນີ້ ກອງທັບຣັດເຊຍພ່າຍແພ້ຍ່ອຍຍັບ ເຮັດຫຍັງບໍ່ໄດ້ກໍຍິງລູກປືນຕູນໄປໃສ່ບ້ານໃສ່ເຮືອນປະຊາຊົນ ຍິງໃສ່ລົດເມ. ສານ ICC ຕັດສິນບັກໂປຕີນເປັນຄາດຕະກອນສົງຄາມອີກຕໍ່ໄປອີກ. ນີ້ ຈົບສົງຄາມແລ້ວ ໂປຕີນກໍຍັງເປັນຄາດຕະກອນຢູ່. ເຊເລັນສກີບໍ່ຍອມໃຫ້ເດັດຂາດ. ນີ້ ເຊເລັນສກີກ້າຕໍ່ລອງແລະ ກ້າຕໍ່ກອນແລ້ວ. ອາວຸດມິກ 29 ປະກອບໃສ່ອາວຸດຂອງຝຣັ່ງເສດ, ປະກອບໃສ່ອາວຸດຂອງເຢຍລະມັນ, ປະກອບໃສ່ອາວຸດຂອງອັງກິດ, ໃຊ້ໄດ້ຜົນ ຈັດການກັບກອງບັນຊາການຂອງຣັດເຊຍ ລາບຄາບຍັບເຍີນ ພີ່ນ້ອງ. ດັ່ງນັ້ນ ເຊເລັນສກີຈຶ່ງສຽງແຂງຍິ້ມ, ຢູໂຣບໜູນເຕັມທີ່. ຢູໂຣບບໍ່ມີທາງເລືອກ ພີ່ນ້ອງ. ຖ້າເຊເລັນສກີພ່າຍແພ້, ຢູໂຣບຈະເສຍຫາຍໜັກກວ່ານີ້ອີກ 100 ເທົ່າ 1000 ເທົ່າ. ຖ້າເຊເລັນສກີຊະນະ, ຢູໂຣບເສຍພຽງແຕ່ 30 ເປີເຊັນ. ນີ້ ອັນນີ້ຄືຄວາມຈິງ. ຖາມວ່າຢູໂຣບມີທາງເລືອກໄດ້ບໍ່? ອາເມລິກາຖອຍອອກໄປ, ຖອຍໂລດ. ຢາກຖອຍ ຖອຍໂລດ. ນັ້ນແຫຼະ ຕິດອາວຸດຢູໂຣບ, ຕິດອາວຸດຝຣັ່ງເສດ. ບັກກອງປະກັນ ຮາດສະພອນ, ບັກສຸວັນລັງ ເພັດຈຳເພັງ, ບັກດາວີ ຫົວໜ້າວັດຣູແບ, ເປີດເຜີຍມາໂລດ, ສົ່ງຮູບມາ. ຄົນພວກນີ້ນະ ຊິດ່າມັນໃຫ້. ຢ່າສູ່ໃຫ້ມັນສະໜຸກ, ຢ່າສູ່ໃຫ້ມັນສະຫງົບ, ຄົນພວກນີ້ນະ ເປີດແໝມັນພວກນີ້ນະ. ຝຣັ່ງເສດນີ້ມັນເຄີຍເຄື່ອນໄຫວເປັນຄອມມິວນິດ, ນັກສຶກສາສະໄໝນັ້ນກໍເປັນແນວນັ້ນ. ຕອນນີ້ເຮົາເປີດແໝມັນ. ນີ້ພີ່ນ້ອງ, ປະນາມມັນ, ຢ່າໃຫ້ມັນນອນຫຼັບ, ໃຫ້ມັນອາຍໄປທົ່ວບ້ານທົ່ວເມືອງຫັ້ນ. ເຢັດຕູດມັນ. ຜູ້ໃດທີ່ໄປສະໜັບສະໜູນຄອມມິວນິດນະ ເປີດໂປງມາໂລດ. ມັນໜີຕາຍມາເຮັດຫຍັງ? ເອົາ ມັນຢູ່ໃນເມືອງຝຣັ່ງໃຫ້ມັນອາຍ. ດຽວນີ້ບັກໜຶ່ງຢູ່ໃນເທັກຊັສຖືກປະນາມແລ້ວດຽວນີ້ນະ. ບັກນາມສະກຸນໄຊຍະວົງ ຂ້າພະເຈົ້າເຫັນນະ. ຄົນລາວອາເມລິກາເຂົາເລີ່ມປະຕິເສດມັນແລ້ວ. ເຂົາເລີ່ມຮູ້ແລ້ວ, ພວກລາວໃນອາເມລິການີ້ມັນຈະເລີ່ມຮູ້ແລ້ວຕໍ່ໄປນະ. ຜູ້ໃດເປັນທະນາຍຄວາມຟ້ອງແມ່ມັນຂຶ້ນສານ. ຢ່າຊິເປັນທະນາຍຄວາມລ້າໆ ລາວລ້າໆ ຕ້ອງເຮັດວຽກ. ຢ່າເຫັນແກ່ໂຕຫຼາຍ, ເສຍສະຫຼະແດ່ຈັກໜ່ອຍ. ຜູ້ໃດເປັນພໍ່ເປັນແມ່ ເປັນປ້າເປັນລຸງ ກໍຮວບຮວມເອົາຜູ້ມີຄວາມຮູ້ຄວາມຫຼັກ ເປັນທະນາຍຄວາມເຮັດວຽກ ຟ້ອງພວກນີ້ ໃຫ້ລັດຖະບານໂດນັລ ທຣຳ deportation ມັນກັບບ້ານ, ໄລ່ມັນກັບປະເທດລາວ. ມັນຢາກຄອມມິວນິດຫັ້ນນະ, ມັນໄປ, ມັນຕົວະລັດຖະບານອາເມລິກາ. ມັນລະເມີດ INS ຕອນສຳພາດເຂົ້າມາ ມັນວ່າມັນໜີຄອມມິວນິດ, ຕອນນີ້ມັນນິຍົມຄອມມິວນິດ, ໄລ່ມັນກັບ. ເວນກຳ ເວນກຳ, ອະດີດເຈັບບໍ່ພໍ ຢາກໃຫ້ປັດຈຸບັນເຈັບອີກ. ແປວ່າແນວໃດ? ແປວ່າແນວໃດ? ຂຽນດີໆ. ອັນຫຍັງເຈັບ? ບໍ່ຢາກເຈັບກໍປ່ຽນເປັນປະຊາທິປະໄຕ, ຈົບ. ຄັນຢາກເຈັບກໍເຮັດຕໍ່ໄປ, ສ້າງເວນກຳຕໍ່ໄປ. ພວກສູຢ່າສ້າງເວນກຳຕໍ່ໄປ. ແມ່ນບໍ່? ເຮັດເປັນຄອມມິວນິດຕໍ່ໄປ ຄັນຢາກເຈັບນະ. ທຳລາຍປະເທດຕໍ່ໄປ, ເອົາປະເທດໄປຈຳນອງຕໍ່ໄປ, ບໍ່ເຈັບດອກ. ເອົາລູກຫຼານໄປຂາຍຕໍ່ໄປ, ບໍ່ເຈັບດອກ. ໃຫ້ຕ່າງປະເທດມາຍຶດເອົາແຜ່ນດິນໄປ, ມັນບໍ່ເຈັບດອກ. ມັນບໍ່ໄດ້ປວດຄືພ້ຳດອກ, ເອົາໄປ. ເອົາໄປເປັນນາງບາເລີຢູ່ເມືອງຈີນພຸ້ນ, ເອົາໄປ, ບໍ່ໄດ້ເຈັບດອກ. ເຂົາລຸມກໍບໍ່ເປັນຫຍັງດອກ. ພວກສູຂອງດີ. ຄຶດເອົາພີ່ນ້ອງ, ໃຫ້ຄຶດເບິ່ງ. ຖ້າເຮົາບໍ່ມີການຕໍ່ສູ້ທາງດ້ານຄວາມຄິດນີ້ນະ, ເຮົາກໍໂງ່ຈ້າລ້າຫຼັງເຂົ້າໄປຢູ່ແບບນີ້ແຫຼະ. ເຮົາກໍຖືກທຳລາຍຢູ່ແບບນີ້ແຫຼະ. ມັນກໍຂຶ້ນຢູ່ພວກສັງຄົມຊັ້ນສູງຢູ່ເມືອງຝຣັ່ງນັ້ນແຫຼະລຸງໂພ. ຄັນພວກສັງຄົມຊັ້ນສູງສາມັກຄີກັນ ມັນກໍກາບຕິດຄືກັນ. ຢູ່ເມືອງຫຼານນີ້ ສະມາຄົມຊັ້ນສູງນີ້ເປັນຜູ້ກີດກັນ. ເປັນຜູ້ກີດກັນ. ພວກເຈົ້ານາຍເກົ່ານັ້ນແຫຼະກີດກັນນະ. ພວກເຈົ້ານາຍເກົ່າບໍ່ມີຫຳ. ຄັນກ້າລະມັນກໍໄດ້ເບິດ. ວັດເປັນເຮົາສ້າງຂຶ້ນມາ ເປັນຫຍັງເຮົາບໍ່ເຮັດ? ເຮົາເປັນຄົນສ້າງຂຶ້ນມານະ. ບໍ່ແມ່ນລັດຖະບານລາວມາສ້າງໃຫ້ນະ. ຢາກຕິດທຸງຫຍັງ ຢາກເຂົ້າຂ້າງໃດກໍຊິເປັນຫຍັງ? ປະຊາທິປະໄຕເຈັບບໍ່? ເປັນຈັ່ງໃດບໍ່ເຫັນເວົ້າເຖິງທຳ? ໂອ້ຍ ທຳມັນບໍ່ໄດ້ກ່ຽວຂ້ອງກັບຂ້ອຍ. ຂ້ອຍກ່ຽວຂ້ອງຕ້ອງການແຕ່ວ່າທຳຈັດການກັບພວກຄອມມິວນິດພຸ້ນນະ, ຈັດການກັບຜະເດັດການພຸ້ນ. ມື້ໜຶ່ງ ຈົ້າຊິເຫັນດອກ. ອາເມລິກາເຂົາບໍ່ຕາຍດອກ ເຂົາບໍ່ຕາຍ. ທີ່ທຳມາໃຜມາເຂົາກໍບໍ່ຕາຍ. ເຂົ້າໃຈແລ້ວບໍ່? ເຂົາບໍ່ຕາຍ. ຖາມແດ່ ຖາມພວກຢູ່ອາເມລິກາ ອາເມລິກາຕາຍບໍ່? ຄົນພວກເຈົ້າຢູ່ອາເມລິກາຕາຍບໍ່? ນາງທອງສີ ຖາມເບິ່ງແດ່ ມີຄົນອາເມລິກາຕາຍບໍ່? ທຳມານະ ເຂົາແຮ່ງມີວຽກເຮັດ. ຖາມເດ້ ຖາມນີ້ ຖາມຈັນທະວີແດ່ ວຽກເຂົາແຮ່ງຫຼາຍ. ເຂົາຕາຍບໍ່ ຕາທຳມານະ? ຂ້າພະເຈົ້າກໍບໍ່ຕາຍ ແຮ່ງມີເງິນໄປທ່ຽວອີກ ຕາທຳມານະ. ພວກເຈົ້າບໍ່ມັກກໍເລື່ອງຂອງເຈົ້າ. ຊິແມ່ນທຳ ຊິແມ່ນໃຜມາ ມັນກໍບໍ່ໄດ້ມີບັນຫາກັບເຮົານະ. ເຂົ້າໃຈບໍ່? ບໍ່ແມ່ນການເມືອງຂ້ອຍຢູ່ໃນອາເມລິກາເດ້ ການເມືອງຂ້ອຍຢູ່ເມືອງລາວພຸ້ນເດ້. ໃຜຕາຍໄປ? ໃຜກໍຕາຍທຸກຄົນນັ້ນແຫຼະ. ໄລ່ເບິ່ງ ຕາຍທຸກຄົນ ແຕ່ຕາຍດີຫຼືຕາຍຊົ່ວເທົ່ານັ້ນແຫຼະ. ຄວາມຕາຍມັນຕາຍທຸກຄົນ. ຫຼືເຈົ້າຢາກຢູ່ໃຕ້ຜະເດັດການ? ເຈົ້າຢາກໄດ້ລະບອບນີ້ຫຼາຍບໍ່? ຕ້ອມ ຢາກໄດ້ລະບອບນີ້ຫຼາຍບໍ່? ມັກຫຼາຍບໍ່? ຂໍໃຫ້ຂຽນໜ້ອຍໜຶ່ງ ໃຫ້ໂອກາດຂຽນ. ເຮົາຢາກເຫັນຄວາມຄິດຂອງມັນຊື່ໆ ວ່າຄົນມັນມີຫຍັງຢູ່ໃນຫັ້ນ. ເຫັນຢູ່ດອກ. ບັກຄຳໄຕມັນບໍ່ໄດ້ເຮັດຫຍັງ ມັນຍັງຕາຍ. ພວກເຈົ້າກໍເຫັນຕິ ຮອດມື້ມັນກໍຕາຍຄືເກົ່ານັ້ນແຫຼະ. ແຕ່ຕາຍໄປເຂົາດ່າຢູ່ເບິດມື້ເບິດເວັນນັ້ນນະ ເຂົາສາບແຊ່ງຢູ່ເບິດມື້ເບິດເວັນນັ້ນ ມັນບໍ່ມີຄວາມສຸກດອກ. ແຕ່ກ່ອນພາກັນຢ້ານບັກຢົງ ທັນລັງສີ ບັກແກ້ວຫົວຂອດຫັ້ນ. ເປັນບ້າບໍ່ໄປຢ້ານມັນ? ມັນແມ່ນພໍ່ເຈົ້າບໍ່? ໃຫ້ມັນມາຫາຂ້ອຍເບິ່ງດູ ຂ້ອຍຊິຢ້ານມັນ. ຂ້ອຍຊິຕີນຖີບໜ້າມັນຫັ້ນເດ້. ຂ້ອຍບໍ່ໄດ້ໄວ້ໜ້າມັນດອກ ຄົນພວກນີ້ນະ. ບັກຢົງຊິມີຫຍັງ? ແກ້ວຫົວຂອດ. ນາມສະກຸນຈັນທະລັງສີກໍນາມສະກຸນເຂົາ ຂອງມັນບໍ່ແມ່ນຈັນທະລັງສີເດ້ ແມ່ນແກ້ວຫົວຂອດເດ້. ຢ່າລືມເດ້. ຢ່າໃຫ້ມີໂອກາດເດີ. ອາເມລິການະພີ່ນ້ອງ ຊິທຳມາ ຊິໃຜມາ ເຂົາກໍເປັນອາເມລິກາ ເຂົາຍິ່ງໃຫຍ່ຢູ່ນັ້ນແຫຼະ. ເຈົ້າຊິມັກທຳ ເຈົ້າບໍ່ມັກທຳ ມັນກໍບໍ່ໄດ້ມີອິມແພັກຫຍັງກັບເຮົາ ກັບຊີວິດເຮົາດອກ. ຄົນທຳງານຍັງທຳງານຕໍ່ໄປ ແມ່ນບໍ່ນ້ອງຈັນທະວີ? ກິນອີ່ມນຸ່ງອຸ່ນຢູ່ສະເໝີແມ່ນບໍ່? ມັນກໍມີຜູ້ໄດ້ປະໂຫຍດ ຜູ້ເສຍປະໂຫຍດ. ອ້າວ ເຈົ້າເສຍປະໂຫຍດຫຍັງ? ໃນອາເມລິກາເຈົ້າເສຍຫຍັງ? ເຈົ້າເສຍ ເຈົ້າໄປຊອກງານ ເຈົ້າຕົກງານກໍໄປຊອກງານ. ມັນຊິມີຫຍັງ? ເຈົ້າຊິຕາຍຫວາ? ອີຕາທຳຂຶ້ນມາເຈົ້າຊິຕາຍ. ມັນບໍ່ໄດ້ຕາຍຕົວະ. ເຈົ້າຍັງມີບ້ານມີເຮືອນ ເຈົ້າຍັງມີລົດມີລາງຢູ່. ມັນຊິມີຫຍັງ? ຄຶດດີໆກ່ອນຊິເວົ້າຫັ້ນນະ. ສຳຄັນອາເມລິການະ ເຂົາຍັງເປັນອາເມລິກາຢູ່. ເຈົ້າຊິເວົ້າແນວໃດກໍຕາມ ເຈົ້າຊິຮ້ອງຈົນກົ້ນເຈົ້າອອກພຸ້ນນະ. ອາເມລິກາເຂົາຍັງເປັນອາເມລິກາ ເຂົາຍັງເປັນມະຫາອຳນາດຢູ່ຄືເກົ່າ. ນີ້ ບໍ່ເປັນຫຍັງຫຼານ ໃຫ້ເຂົາເວົ້າໄປໂລດ ໃຫ້ເຂົາເວົ້າໄປໂລດ. ເຂົາບໍ່ມັກຕາທຳ ບໍ່ແມ່ນເບິດທຸກຄົນຊິມັກ. ແນວມັກຂ້າພະເຈົ້າກໍມັກ ແນວບໍ່ມັກກໍບໍ່ມັກ. ແຕ່ບໍ່ໄດ້ໝາຍຄວາມວ່າຂ້າພະເຈົ້າຊິຕາຍເດ້ ເຂົ້າໃຈ? ທຳຊິເປັນຫຍັງມື້ອື່ນນີ້ ຂ້າພະເຈົ້າກໍຍັງເປັນຄົນຢູ່ຄືເກົ່າ ພີ່ນ້ອງ ເຂົ້າໃຈແລ້ວບໍ່? ຍັງມີເງິນກິນຢູ່ຄືເກົ່າ ບໍ່ໄດ້ສະເທືອນຈັກດີ້. ແ ແຕ່ວ່າອາເມລິກາເຂົາເປັນອາເມລິກາ ເຂົາປົກປ້ອງຜົນປະໂຫຍດຂອງເຂົາ.